ລັກກົ້ນມັນ ມັນຊິເຊາະໄປເລື້ອຍໆເດ້ນີ້ ໄດ້ຂຸດເຕັມນັ້ນລວດ ມັນລົງໄປນັ້ນເລີຍ ໜ້າຈະໄດ້ເນາະ ເພາະມັນບໍ່ນັ້ນປານໃດ. ໂທ້ ຄັນນາກໍຂາດເປັນຕຸຍພີ່ນ້ອງ ເມື່ອວານນີ້ເນາະ. ໂອ້ ນີ້. ໂທ້ ພີ່ນ້ອງເອີຍ ມາຮອດແລ້ວ ເດີນທາງມາຮອດມາເຖິງແລ້ວພີ່ນ້ອງ ວັນນີ້ເນາະ 5 ໂມງເນາະ ແວະບ່ອນນັ້ນບ່ອນນີ້ ພໍດີຄ່ຳພໍດີພີ່ນ້ອງ. ໂດຍລູກ ມາກັບລູກສາວກັນ ຖາມຫາແຕ່ພູເຂົາ ບັດນີ້ ບາດ ມານີ້ລູກ ພີ້ ມາພີ້ ພໍ່ຊິຖາມນີ້ ມາພີ້. ຢ່າເຮັດລູກ ຢ່າເຮັດ ເບິ່ງ ເບິ່ງ ພໍ່ຊິຖາມນີ້ ເບິ່ງ. ໂອ້ຍ ຢ່າເຮັດລູກ ເບິ່ງ ໂອ້ຍ ເຮັດກວ່າລູກ ເບິ່ງ ຢ່າເຮັດ ເບິ່ງ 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 ໂອເຄ ໂອເຄ ເອົາ ໂອ້ ຮ້ອນແລ້ວນີ້ເນາະ. ເປັນອັນນ່າ ຖາມຫາພູເຂົາພີ່ນ້ອງ ກີ້ນີ້ ພູເຂົາເດ້ ເພິ່ນວ່າເພິ່ນເຫັນພູເຂົາຢູ່ບ້ານເອື້ອຍໂມເພິ່ນເນາະ. ເອົາ ພີ່ນ້ອງເນາະ ສະບາຍດີ ແລະ ສະຫວັດດີໄປພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຢູ່ພີ້ມື້ວານຝົນຕົກແຮງ ໄປພຸ້ນບໍ່ມີຝົນພີ່ນ້ອງເອີຍເນາະ. ມັນກະຕົກບໍ່ຮອດເນາະ ແຕ່ວ່າເຊົ້ານີ້ຢາດປະປອຍ ແລ້ວກະບໍ່ຮູ້ວ່າຕົກຫຼືບໍ່ເນາະ ຕອນມານະພີ່ນ້ອງເອີຍ. ອອກຈາກພຸ້ນກະເກືອບທ່ຽງເນາະ ມາເພື່ອແວະຫັ້ນແວະນີ້ ແວະຕະຫຼາດສອງຕະຫຼາດເນາະ. ຕະຫຼາດແລງພໍດີ 5 ໂມງພໍດີເຂົ້າມາຮອດເນາະ. ບາຍດີກ່ອນລູກ ບາຍດີກ່ອນ ບາຍດີກ່ອນ. ນີ້ໆ ເຮົາມາເບິ່ງນີ້ ມັນຍັງນີ້ຄືເພແທ້ນີ້ ຝົນຕົກມື້ວານນີ້ພີ່ນ້ອງເອີຍ ໄປເບິດເລີຍ. ໂອ້ ມາເດີ ເບິ່ງນີ້ລູກ ເບິ່ງພີ່ນ້ອງ ເບິ່ງນີ້ ໄປເບິດເລີຍນີ້ເນາະ. ອໍ ເຮັດຈັ່ງໃດບາດນີ້ ມື້ອື່ນຕ້ອງອອກໄປຫາຊື້ປູນອັນນ່າ ຈັກສາມກະສອບເນາະ ໜ້າຈະພໍສາມສອບ. ແລ້ວກະຂຸດດິນໄດ້ນີ້ຂຶ້ນມາໃສ່ ຊັ້ນມັນຊິໄປເບິດເລີຍເດ້ນີ້ເນາະ. ຂຸດດິນຂຶ້ນມາ ເພາະວ່າຈັ່ງໃດດິນນີ້ມັນກໍລວດລົງມາແຕ່ເທິງຢູ່ແລ້ວ ດິນຊົງດິນຊາຍ ສ່ວນເອົາມາໄດ້ຢູ່ເນາະ ໂຕດິນຊາຍ ເອົາມາປະສົມເນາະ. ໄປສົ່ງນາບໍ່? ເພາະວ່າແຮ່ນີ້ ໄປນັ້ນສົ່ງນາ ມັນຊິໂກນໄປເລື້ອຍໆເນາະ ມີແຕ່ຊິຂຸດຂຶ້ນມາໃສ່ ນີ້ພີ່ນ້ອງເນາະ ມັນໂກນແບບນີ້ ເປັນຖ້ຳເລີຍບໍ່ເນາະ. ໂອ້ຍ ເລິກອີ່ຫຼີເນາະລູກ. ຕ້ອງຂຸດຍູ້ນເຂົ້າໄປນີ້ ແລ້ວກະ ມັນເພເດນີ້ ເທປູນ ຊື້ຊາຍຈັກ ມັນເພເດນີ້ ໂດຍ ໂດຍ ຊາຍຈັກຫ້າສອບເນາະ ແຮ່ຈັກຫ້າສອບ ໜ້າຈະໄດ້ເນາະ. ພໍດີເຮົາລວດໆ ບາງໆ ພໍບໍ່ໃຫ້ມັນອັນນັ້ນ ປູນຈັກສາມເປົາເນາະ. ມື້ອື່ນນະພີ່ນ້ອງ ຊິອອກໄປຊື້ແຕ່ເຊົ້າ ແລ້ວຊິໃຫ້ພໍ່ຕູ້ເພິ່ນມາເຮັດເນາະ. ແມ່ ມັນນ້ຳ ໂດຍ ໂດຍ ມັນນ້ຳບໍ່? ບໍ່ມີນ້ຳດອກເນາະ ເພາະວ່າຝົນມັນເຊາະມື້ວານນີ້ ໝາຄອດເດ້ ໝາຄອດເຂົ້າໄປແລ້ວມັນອັນນັ້ນເລີຍບາດນີ້ ມັນເລີຍແຕກນັ້ນເລີຍພີ່ນ້ອງເນາະ. ບຸບລົງ ມີແຕ່ວ່າຊິເທຊ່ວງນີ້ນັ້ນ ເທລົງເລີຍ ແບບນີ້ແຫຼະ ລັກກົ້ນມັນ ມັນຊິເຊາະໄປເລື້ອຍໆເດ້ນີ້ ໄດ້ຂຸດເຕັມນັ້ນລວດ ມັນລົງໄປນັ້ນເລີຍ ໜ້າຈະໄດ້ເນາະ ເພາະມັນບໍ່ນັ້ນປານໃດ. ໂທ້ ຄັນນາກໍຂາດເປັນຕຸຍພີ່ນ້ອງ ເມື່ອວານນີ້ເນາະ. ໂອ້ ນີ້ ໂດຍ ໂດຍ ພໍ່ ມັນນ້ຳນະ ບໍ່ແມ່ນນ້ຳລູກ ໂຕນີ້ ນ້ຳບໍ່? ບໍ່ແມ່ນລູກ ບໍ່ແມ່ນ ບໍ່ແມ່ນໂຕ ມັນນ້ຳ ມັນປາພໍ່ໄດ ໂດຍ ນ້ຳ ບໍ່ແມ່ນນ້ຳລູກ. ມັນປາ ຄັນວ່າບໍ່ເອົາປູນມາເທນີ້ ມັນຊິ ໂຕນີ້ມັນ ນ້ຳມັນໂຕນນະ ມັນຊິຫັກ ຫັກ ຫັກເຂົ້າມາເລື້ອຍໆເລີຍພີ່ນ້ອງ ໂຕນີ້ຊິໂກນໄປເລີຍເນາະ ເພາະວ່າມັນເປັນສາຍນ້ຳເດ້ໂຕນີ້ ເປັນໂຄງນ້ຳແຮງຂະໜາດມັນມານະ. ໂດຍ ໂດຍ ມີແຕ່ວ່າມື້ອື່ນຈະອອກໄປແຕ່ເຊົ້າ ໃຫ້ພໍ່ຕູ້ລາວມາຂຸດ ອັນນີ້ ລ້ວກໍໃຫ້ລາວເຮັດປູນໃຫ້ ເພາະວ່າບ່າວບຸນບໍ່ໄດ້ຢູ່ພີ່ນ້ອງ. ມື້ອື່ນກໍຍັງໄດ້ໄປວຽກຢູ່ ແຕ່ວ່າຊິອອກໄປຊື້ປູນມາໄວ້ກັບແຮ່ກັບຊາຍເນາະ. ຊາຍຕັກນະຫັ້ນມາສ່ວນໃສ່ກໍໄດ້ນີ້ເນາະ. ເພາະວ່ານ້ຳມັນແຮງເນາະ. ເນາະ ເມື່ອຍເຕີບພີ່ນ້ອງເອີຍ. ວາດເອີຍ ມາພີ່ລູກ ວາດສະໜາ ວາດສະໜາເອີຍ ມາພີ້. ເອົາ ກະຮຽບຮ້ອຍເນາະ ຊື້ລົດຊື້ລາງໄປໃຫ້ຫຼານພີ່ນ້ອງເອີຍເນາະ ຮຽບຮ້ອຍ. ໄປສົ່ງວານ ມື້ນີ້ກໍຕີກັບເລີຍ. ພໍດີທາງລາວຕັ້ງກອງບຸນສອງກອງເນາະ ເຮັດບຸນນຳ ແລ້ວກະຂຶ້ນເຮືອນໃໝ່ແລ້ວ ແລ້ວກະຕັ້ງກອງບຸນເລີຍເນາະ. ບ່າວບຸນກະມີແຕ່ໄປສົ່ງລົດ ແລ້ວກະຕື່ນເຊົ້າມາກະໃສ່ບາດ ແລ້ວກະແມ່ນແລ້ວເນາະ. ແລ້ວກະຕອນຄືນນີ້ກະບໍ່ໄດ້ມີຫຍັງພີ່ນ້ອງເອີຍ ຂອງຄ້າຂອງຂາຍ ຫຼືວ່າແບບກິນຄືຢູ່ບ້ານເຮົາ ບໍ່ມີເນາະ ຕ່າງຢູ່ບ້ານເພິ່ນນະ ກະບໍ່ສິ້ນເປືອງຫັ້ນນະ ແບບນັ້ນແຫຼະ ແບບວ່າມີສ່ຳໃດກະກິນສ່ຳນັ້ນຫັ້ນນະ. ແຕ່ບ້ານເຮົານີ້ມັນ ໂອ້ ຂອງຄ້າຂອງຂາຍ ແຕ່ຄົນມັນກະຫຼາຍເນາະ ກະຕ່າງກັນຢູ່ນະເນາະ. ບ້ານເຮົາເຄີຍແບບນີ້ນະພີ່ນ້ອງເອີຍ. ແມ່ນຫຍັງລູກ ເຮັດຫຍັງນະ? ລູກປວດຖ່າຍບໍ່? ຮະ? ປວດຖ່າຍບໍ່? ຮະ? ນ້ຳກໍຍັງອັ່ງຢູ່ເດ້ພີ່ນ້ອງເອີຍ. ມັນກະດິນທັນໄດ້ອີ່ມປານໃດເດ້. ຕົກອີກສອງສາມເທື່ອນີ້ກະນ້ຳນີ້ຢູ່ແລ້ວນີ້. ຂະໜາດນີ້ກໍຍັງຢາກຢູ່ນະເນາະ. ມັນແຮງຢູ່ເດ້ພີ່ນ້ອງເອີຍ ຝົນມື້ວານນີ້. ເນາະ ຫຼົ່ນຄັນໄຮ່ຄັນນາວະ ຄັນນາ ບັດຄັນນາດິນຊາຍບາດນີ້ ຂາດເປັນຕຸຍເນາະ. ອັນນີ້ກໍນ້ຳເຕັມເບິດເລີຍນະ ມັນໄຫຼມາຈາກເທິງ ເຮັດໃຫ້ໂຕນີ້ເຊາະເນາະ ຜຸພັງໝົດເລີຍ. ພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະ. ໂດຍ ໂດຍ ລູກ ຖ່າຍໂລດລູກ ປວດຖ່າຍ ລູກສາວກໍໄດ້ ໄປພຸ້ນບໍ່ໄດ້ຖ່າຍບໍ່ໄດ້ຫຍັງ ສັນຍານກໍບໍ່ໄດ້ພີ່ນ້ອງເອີຍ. ໄປອັນນ່າ ສັນຍານກໍບໍ່ມີເນາະ. ນັ່ງເບິດຄືນ ແບບນອນຢ່າງດຽວ ມັນຂຶ້ນໂຕອັນນັ້ນເລີຍພີ່ນ້ອງເອີຍ ຂຶ້ນໂຕອີບໍ່ ປະເດີນ ແບບບໍ່ມີສັນຍານໂທລະສັບ ອິນເຕີເນັດເລີຍ ບໍ່ຂຶ້ນເລີຍ. ເມື່ອໄປບ້ານເມື່ອຄືນ ໂທ້ ບໍ່ໄດ້ຫຼິ້ນຫຍັງເລີຍ ອັບຄລິບອັບຫຍັງກໍບໍ່ໄດ້ ຕ້ອງແລ່ນອອກມາຂ້າງນອກພີ່ນ້ອງເອີຍເນາະ. ນອນຄືນໜຶ່ງ ຕື່ນເຊົ້າມາໃສ່ບາດໃສ່ຫຍັງແລ້ວກໍຮຽບຮ້ອຍ ກໍເດີນທາງມາພີ່ນ້ອງເອີຍ. ກັບຕອນຄືນເພິ່ນກໍບໍ່ຄ່ອຍກິນເບຍນະ ເພິ່ນມາກິນມື້ອັນນ່າເລີກຕິເນາະ ເກັບເອົາກອງບຸນກອງຫຍັງລົງໄປສົ່ງແລ້ວ. ໂດຍ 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 ຢ່າມັນດອກ ແລ້ວຈັ່ງມານັ່ງກິນເຫຼົ້າກິນເບຍ. ວ່າເນາະ ໄປແຕ່ລະບ້ານ ແຕ່ລະບ່ອນກໍບໍ່ຄືກັນເດ້ເນາະ ການເຮັດບຸນເຮັດທານນີ້ກໍໄດ້. ບ້ານເພິ່ນບັດຕອນຄືນນອນແບບສະບາຍໆນະ ຄົນກໍບໍ່ໄດ້ຫຼາຍນະ. ຢູ່ພີ້ບ້ານ ຢູ່ທາງບ້ານ ຈັກໝາກກຸ້ງໄກ່ ຈັກອີ່ຫຍັງ ງັນກັນຂາຍແຊວຊະແຫຼະ. ແຕ່ວ່າຢູ່ພຸ້ນນະ ບໍ່ມີຄົນຂາຍເຂົ້າຕົ້ມຂະໜົມ ບໍ່ມີຫຍັງເລີຍເນາະ ມີແຕ່ພາກັນມານັ່ງຊຸມແຊວ ແລ້ວກະຫຼິ້ນໄພ້. ແຕ່ກີ້ນະບໍ່ມີແລ້ວວ່າຫຼິ້ນໄພ້ ຕອນນີ້ພໍບໍ່ເຫງົານະ. ມັນກະແປກໆເນາະ ບໍ່ຄືກັນແຕ່ລະບ່ອນເນາະ. ຢ່າມັນດອກລູກ ຢ່າມັນ ຢ່າມັນ. ອຶ່ງເນາະ ແວະເບິ່ງອຶ່ງ ປ້າໂທ້ ຢູ່ຕະຫຼາດ ຝົນຕົກເມື່ອວານນີ້ ມີແຕ່ອຶ່ງນ້ອງເອີຍ ໂລລະ 250,000 ເນາະ. ທາງແມ່ນ້ອງສາທິດເພິ່ນຊື້ 100,000 ເພິ່ນວ່າ ຊື້ແມ່ໄຂ່ມັນໄດ້ຫ້າໂຕ. ກຳລັງເອົາໃບມະຂາມມາພີ່ນ້ອງ ຕົ້ມໃບມະຂາມ. ມາລະຫວ່າງທາງເອົາໃບມະຂາມມາເນາະ. ມື້ນີ້ກໍຕົກຢູ່ ແຕ່ວ່າມັນບໍ່ແຮງ ບໍ່ຄືວານນີ້ນະ. ວານນີ້ ປ້າດ ໃຫ້ກໍຕອນຄືນນະ ອັນນະ ຝົນຕົກຕອນອັນວ່າອອກໄປນະ ຄືໄຕ້ໄຟໄຕ້ຫຍັງ ສຸດຍອດອີ່ຫຼີພີ່ນ້ອງ. ແລ້ວລະບໍ່ລູກ? ແລ້ວລະ ໄປຫາແມ່ໄປ ໄປຫາແມ່ໄປ. ແມ່ກຳລັງນັ້ນນະ ໄປ ໄປລູກໄປ. ຊວນເຂົ້າຫ້ອງກໍໄດ້ຫະ ມາພີ້ນະ ຊວນເຂົ້າຫ້ອງ. ຢູ່ພຸ້ນກໍຊວນມາແຕ່ມື້ວານນີ້ພີ່ນ້ອງ ຄ່ຳແລ້ວຊວນມາ. ເຮັດຫຍັງນັ້ນ? ໄປຕຳນັ້ນບໍ່? ຍ່າງໄປກະຕຳບາດນີ້. ອ້າວ ລູກເຮັດເອງໃດ໋. ໃຜຊິໃຫ້ລູກ? ລູກເຮັດເອງ ລູກຍ່າງໄປຕຳມັນເອງ. ບໍ່ເຈັບລູກ ບໍ່ເຈັບ. ຍ່າງໄປຕຳທ້າຍລົດ ຍ່າງໄປຊື່ກະ. ເອີຍ ບໍ່ໃຫ້ລູກ ມື້ອື່ນຕື່ນເຊົ້ານີ້ໄປຊື້ຊາຍກັບແຮ່ມາໄວ້ໃຫ້ປະຕູ ເທນີ້ໄດ້ນີ້. ຕື່ນຊື້ນີ້ກ່ອນ. 27 ກໍເດີນທາງແລ້ວພີ່ນ້ອງເອີຍ ເດີນທາງຄືເກົ່າເນາະ. ອັນນີ້ມາຊື້ລົດໄປໃຫ້ຫຼານແຫຼະພີ່ນ້ອງເອີຍ ຊື້ລົດຊື້ລາງໄປໃຫ້ຫຼານເນາະ. ແມ່ເພິ່ນຊື້ໃຫ້ເຂົ້າໂຮງຮຽນເນາະ ເພາະວ່າທາງຫຼານສາວຕ້ອງໄດ້ເຂົ້າໂຮງຮຽນ ແລ້ວເຂົ້າໂຮງຮຽນນີ້ກັບອັນວ່າເຂົ້າ ທາງອັນວ່າອັນອີ່ຫຍັງກໍພີ່ນ້ອງເນາະ ປະກັນສັງຄົມເພິ່ນບັງຄັບໃຫ້ເຂົ້າເນາະ ທີ່ວ່າໄອ້ພໍ່ເພິ່ນເສຍນີ້ແຫຼະ ເພາະວ່າເອົາເງິນປະກັນສັງຄົມຖາມຮຽນບໍ່ໄດ້ເນາະ ຮຽນຈົນຮອດອາຍຸຄົບ 18 ປີນະພີ່ນ້ອງ. ຈັ່ງເງິນປະກັນສັງຄົມແຫຼະພີ່ນ້ອງເນາະ ເປັນເງິນເດືອນພໍ່ເພິ່ນແຫຼະ ເດືອນລະ 7,500 ເນາະ. ຖ້າວ່າບໍ່ຮຽນກໍບໍ່ໄດ້ເນາະ ເພາະວ່າເພິ່ນບັງຄັບໃຫ້ຮຽນເດ້ ຄັນບໍ່ຮຽນເຮົາກໍບໍ່ໄດ້ເງິນສ່ວນນີ້ເນາະ. ທາງແມ່ເພິ່ນກໍເລີຍຊື້ລົດເນາະ ໃຫ້ລູກໄວ້ໄປຮ່ຳໄປຮຽນເນາະ. ຕອນນີ້ກໍອາຍຸເທົ່າໃດ 14 15 ແລ້ວເນາະ 14 15 ປີເນາະ ບໍ່ເຫິງດອກພີ່ນ້ອງເອີຍ. ເພາະວ່າເຮົາຕ້ອງໃຫ້ເພິ່ນຮຽນເນາະ ບໍ່ຮຽນເຮົາກໍບໍ່ໄດ້ເງິນສ່ວນນີ້ວ່າເນາະ ເພາະວ່າເປັນເງິນປະກັນສັງຄົມຂອງພໍ່ເພິ່ນຫັ້ນນະເນາະ ຂອງອ້າຍວ່າບຸນແຫຼະພີ່ນ້ອງເອີຍ ທີ່ວ່າເສຍຫວ່າງໜຶ່ງນີ້ ເສຍນີ້ ອ້າຍເສຍນີ້ຈັກເດືອນແລ້ວພີ່ນ້ອງເອີຍ? ແມ່ນ 5 ເດືອນແລ້ວບໍ່ເນາະ ຄືວ່າແປັບດຽວໜຶ່ງ ໜຶ່ງ ສອງ ສາມ ສີ່ ສະເພາະອັນນີ້ກໍແມ່ນສີ່ 5 ເດືອນແລ້ວເນາະ 5 ເດືອນປາຍແລ້ວເຈົ້າ ຄືວ່າແປັບໆດຽວໜຶ່ງ 5 ເດືອນແລ້ວເນາະ. ສ່ວນພໍ່ວ່າເພິ່ນກໍຄົບຮອບ 3 ປີນີ້ເນາະ 3 ປີເດືອນນີ້ ແຕ່ວ່າເປັນວັນທີ 5 ເນາະ ນີ້ເດືອນເມສາເນາະ ເດືອນເມສາ ຄົບຮອບ 3 ປີເນາະ ອີກ 3 ປີກໍຊິໄດ້ເຮັດບຸນເຮັດທານໃຫ້ອ້າຍອີກເນາະ. ກໍບໍ່ໄດ້ເຫິງດອກພີ່ນ້ອງ 3 ປີແປັບດຽວ ຂະໜາດນ້ອງວາດສະໜາກໍຍັງຊິຮອດ 3 ປີ ເດືອນ 8 ນີ້ກໍເຫຼືອອີກບໍ່ກີ່ເດືອນໜຶ່ງ ອີກ 5 ເດືອນນີ້ກໍໄດ້ເນາະ ຊິຄົບ 3 ປີ ແປັບດຽວ ແປັບດຽວ. ເມື່ອຍພີ່ນ້ອງເອີຍເນາະ ມັນນອນບໍ່ຄ່ອຍຫຼັບເມື່ອຄືນ ນອນແບບວ່າເຮົາບໍ່ລຶ້ງຫັ້ນແຫຼະ ເຮົາໄປນອນ ແລ້ວກະບໍ່ໄດ້ປູອັນນ່າທີ່ນອນນີ້ນະ ພາກັນອັນນ່ານອນກອງກັນຢູ່ເມື່ອຄືນນີ້ເນາະ ນອນຕິດກັນ ກະບໍ່ໄດ້ປູຜ້າປູຫຍັງຫັ້ນນະ ແລ້ວກະຕື່ນເພິ່ນຕີມຸຍ ເພິ່ນຊິລັ່ນຂ້ອງ ປະມານ 10 ນາທີ ຫຼືວ່ານີ້ແຫຼະເນາະ ເພິ່ນຊິຕີມຸຍມຸຍສາມບາດເນາະ ຕົກໃຈພີ່ນ້ອງເອີຍ ເວລາເພິ່ນຕີໄດ້ ມັນ ເປັນຫຼັບໆຝັນໆເນາະ. ໄປຊະພີ່ນ້ອງເນາະ ດຽວຂຶ້ນເໜືອລອບນີ້ກໍຈັກຈັ່ງໃດເນາະ ໄປພຸ້ນແຫຼະ ເບິ່ງເຮືອນຊານບ້ານຊ່ອງທາງນ້ອງໃຈດີຄືເກົ່າຄືເດີມພຸ້ນແຫຼະ ແລ້ວກະທາງນ້ອງປັອບເນາະ ຫຼາຍຜູ້ຫຼາຍຄົນກະໃຫ້ຄວາມສົນໃຈຫຼາຍພີ່ນ້ອງເອີຍເນາະ ກະຖືວ່າສູ້ເພິ່ນກໍໄດ້ເນາະ ແຕ່ວ່າເຮັດຈັ່ງໃດພີ່ນ້ອງເອີຍ ກໍແລ້ວແຕ່ບຸນວາສະໜາຄືວ່າຫັ້ນແຫຼະເນາະ ຈັກຊິໄດ້ຊ່ອຍນ້ອງເພິ່ນດ້ວຍວິທີໃດພີ່ນ້ອງເນາະ. ເລື່ອງເຂົ້າເລື່ອງນ້ຳນີ້ກະ ຕອນນີ້ກໍຍັງພໍມີກິນຢູ່ ເພາະວ່ານ້ອງເພິ່ນຊື້ໄວ້ເດ້ເນາະ. ແຕ່ວ່າຊ່ວງນີ້ຈະກະຊິເຂົ້າໜ້າຝົນກໍ ຫ້ວຍ ຢາກໜັກຢູ່ໃດ໋ພີ່ນ້ອງເນາະ ເລື່ອງເຮືອນເລື່ອງຊານ ກະໂຕເຮືອນພີ້ແຫຼະຊ່ວງນີ້ ວ່າມັນຊິເຂົ້າໜ້າຝົນນີ້ເດ້ ຂະໜາດເຮືອນເຮົາດີແທ້ໆ ກໍຍັງປຽກພີ່ນ້ອງ ເວລາມັນພະມັນສາດນະ ມັນເປັນນ້ຳອັ່ງເລິງເດ້. ຖາມວ່າດີ 100% ບໍ່ ກໍບໍ່ຮ້ອຍປານໃດ ເຮືອນບ່າວບຸນນີ້ກໍໄດ້ ເວລາຝົນຕົກມານີ້ ຫຼັງຄາກໍຍັງຮົ່ວຄືເກົ່າເນາະ ເລະເບິດແຫຼະນະ ເບິ່ງແນມໄປຊີ້ຄືວ່າ ແຕ່ວ່າພໍເບິ່ງອັນທາງຫຼັງຄາພາຍໃນມັນໄມ້ຕອກຂອກຕາມັນນະ ມັນກະຢາກອັນນັ້ນເບິດແຫຼະ ມັນດອກເບິດແຫຼະ ມັນເປັນໄມ້ທີ່ວ່າບໍ່ ໄມ້ເນື້ອອ່ອນເນາະ. ຖ້າເປັນໄມ້ເນື້ອແຂງມັນກະຊິຫຼາຍປີຢູ່. ເອົາເນາະ ຈັ່ງໃດກະພຸ້ນແຫຼະ ວັນທີ 27 ພີ່ນ້ອງເນາະ ເດີນທາງ ມື້ອື່ນນີ້ຊິອອກໄປຊື້ກັນວ່າແຮ່ກັບຊາຍ ແລ້ວຊິໃຫ້ພໍ່ຕູ້ເພິ່ນມາເຮັດເນາະ. ແລ້ວກະຊິອອກໄປຂ້າງນອກຕໍ່ເນາະ ມີວຽກຢູ່. ມື້ນີ້ກະເອົາລົດເຂົ້າໄປປ່ຽນນ້ຳມັນເຄື່ອງ ແລ້ວກະເຮັດອັນນີ້ໃຫ້ມັນຈົບກ່ອນເນາະ ຄືເກົ່າພີ່ນ້ອງເອີຍເນາະ ຍັງບໍ່ຈົບເດ້ ກະປະມານອີກ 3 ລ້ານປາຍພຸ້ນແຫຼະ ເກືອບ 4 ລ້ານພຸ້ນແຫຼະ. ແຕ່ວ່າບິດໂຕງວດນີ້ໄປແລ້ວກະຊິດົນເຕີບຢູ່ ໂຕນ້ຳມັນເຄື່ອງມັນນຳ ເພາະວ່າຄົບ 400 ໂລເດ້ ໄອ້ 40,000 ໂລເນາະ ຕ້ອງປ່ຽນໃຫ້ມັນເບິດເລີຍ. ຫາກະປ່ຽນໄປແລ້ວ ໂຕກ່ອນນະ ມາເບິດເລີຍ 3 ລ້ານປາຍເທົ່ານັ້ນແຫຼະ ມາຕໍ່ໂຕນີ້ອີກກະຊິປະມານ 3 ລ້ານປາຍນີ້ເນາະ. ເພາະວ່າໄລ່ຕອນນັ້ນມັນຕົກຢູ່ 8 ລ້ານປາຍເດ້ພີ່ນ້ອງ. ໂດຍລູກ ໄປຊະພີ່ນ້ອງເນາະ ຈັ່ງໃດກະລ່ຳລາແດ່ເດີ ພົບເຈີກັນໃໝ່. ຂອບຄຸນຂອບຄຸນພີ່ນ້ອງ FC ທີ່ຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ. ລົງມາລູກ ມັນເລີ່ມລົ້ມແລ້ວຫາ ມາໄວ ໂດຍ ໂດຍ ລົ້ມເລີຍລູກ.